ແຕ່ວ່ານີ້ 76 ແມັດພີ່ນ້ອງ. ຄິດເບິ່ງຄວາມເລິກຄວາມຍາວ 76 ແມັດ. ອ້າວ ຊ່ວຍກັນ ຊ່ວຍກັນ ຈັ່ງແລ້ວໄວ. ຖືວ່າບຸນໃຫຍ່ລົ້ນທັບທັງສາມສາວເພິ່ນເນາະ. ນີ້ທັງສາມຄົນເລີຍ. ອີກບໍ່ດົນເນາະ ຄາດ ອ້າຍຫອບຄວາມຊ້ຳມາແສລະນໍ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າໆ ທ່ານຜູ້ຊົມເນາະ ບັນຍາກາດດີໆ ມື້ນີ້ຕອນ 9 ໂມງເຊົ້າ. ສຳລັບຄລິບວິດີໂອນີ້ ບ່າວຕຸກຍັງຢູ່ທີ່ນີ້ແຫຼະ ແຄມ ບ່ອນທີ່ຊ່າງອຸ້ມ ແລະ ທີມງານເພິ່ນພາກັນເຮັດໃຫ້ສາມສາວຢູ່ເນາະ. ນີ້ ວ້າວ ພີ່ນ້ອງ ກຳລັງເທຄານເລີຍ. ຖືວ່າມື້ວານນີ້ກໍເທ ມື້ນີ້ກໍເທ ແຕ່ວ່ານ້ຳເຮົານີ້ເນາະ ເອົາ ອີຫຍັງອັນນີ້ ເຈັບໄດ໋ ຈັກໜ້ອຍໄດ໋ ຕົກເຈັບແລ້ວພໍແຮງແລ້ວ. ອີຫຍັງ ນ້ຳໝົດບໍ່? ນ້ຳໝົດ. ກຳລັງອັນນັ້ນດີໆ ໄປເອົາຢູ່ບ້ານພຸ້ນບໍ່ນີ້? ໂດຍ. ນ້ຳນີ້ ມື້ນີ້ໄຟດັບ ມື້ນີ້ໄຟດັບ. ຢູ່ນີ້ບໍ່ໄຟ? ຢູ່ນີ້ໄຟບໍ່ມາບໍ່? ໂດຍ. ມາສອງຄົນບໍ່ນີ້? ນ້ຳນີ້ກໍລຳບາກ ລຳບາກພີ່ນ້ອງ. ຢຸດ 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 ຢຸດ. ວ້າຍ ນ້ຳແຮງນ້ອຍເນາະ ແຮງໝົດຊ້ຳເນາະ. ໜັກໄດ໋ ເຈັບແອວໄດ໋. ເອົາອີກບໍ່ນ້ຳ? ເອົາອີກ ໄປເອົາຢູ່ບ້ານ. ຊິໄປເອົາອີກບໍ່? ເອົາຢູ່ບ້ານນີ້ ນ້ຳກໍຕ້ອງໄດ້ເຂົ້າໄປເອົາຢູ່ບ້ານພີ່ນ້ອງ. ມາສອງຄົນນີ້ບໍ່? ອັນວາສະໜາໄປໃສ? ບໍ່ທັນ ບໍ່ທັນ ມາບໍ່ທັນບໍ່? ລາວຍັງຊັກເຄື່ອງ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊັກເຄື່ອງກໍບໍ່ເປັນຫຍັງ. ໃຜຈະຂັບມາໃຫ້ຕອນເຊົ້ານະ? ຂັບບໍ່ເປັນບໍ່ແມ່ ບໍ່ໄດ້ຂັບມື້ວານ. ໂອ້ ມື້ເຊົ້ານີ້ບໍ່ໄດ້ ມື້ວານນີ້ບໍ່ໄດ້ໄປເອົາ. ໂດຍ. ໂອ້ ແຕ່ມື້ວານນີ້ແມ່ນບໍ່ນີ້? ຕູ້ຊິນເອົາມາໃຫ້ແຕ່ວານນີ້. ຂໍນຳລາວ. ຮະ? ຂໍນຳຄົນທີ່ ໂອ້ ຂໍນຳເພິ່ນນີ້. ໂດຍ. ນ້ຳເພິ່ນເຫຼືອນັ້ນ. ໂດຍ. ແຕ່ອັນນີ້ຊິເຂົ້າໄປເອົາພຸ້ນ ໃຫ້ພໍ່ເຖົ້ານະຄັບ. ຮະ? ໃຊ້ໄດ້ບໍ່? ບໍ່ໄດ້ ບໍ່ມີໂປ້ມ. ບໍ່ມີໂປ້ມ ບໍ່ມີຫຍັງ ຕ້ອງໄດ້ໄປຊື້ແລ້ວນີ້. ໄຟກໍບໍ່ມີ ໄຟກໍບໍ່ມີ ໄຟກໍບໍ່ມີ. ດັບຕະຫຼອດໄຟ. ໄຟຢູ່ໃນບ້ານບໍ່ດັບຕະຫຼອດ? ຢູ່ບ້ານຍັງ ແຕ່ຢູ່ນີ້ບໍ່ດັບນີ້. ໂດຍ. ໂອ້ ເອົາ ເຂົາເຈົ້າໃຊ້ນ້ຳຢູ່ໃສຊະ? ເອົາແຕ່ແທ່ງ ເອົາຈາກແທ່ງ ແຕ່ວ່ານ້ຳນີ້ຍັງບໍ່ທັນໄດ້ເລີຍແມ່ນບໍ່? ເປັນນ້ຳໃດບໍ່ ຫຼືວ່າເປັນນ້ຳໄຟ? ບໍ່ຮູ້. ດຽວຊິຖາມຊ່າງອຸ້ມ ທີ່ວ່າເປັນນ້ຳໃດເພ. ແມ່ນແລ້ວຊັ້ນນະ ບໍ່ແມ່ນດອກ ເປັນນ້ຳອື່ນ ເປັນນ້ຳໃດ. ອອກມາແຕ່ເຊົ້າພຸ້ນບໍ່? ຈັກໂມງ? ແຕ່ເຊົ້າພຸ້ນເລີຍເນາະ. ເປັນຈັ່ງໃດ? ຖາມນາຍຊ່າງ ຖາມນາຍຊ່າງບໍ່? ເປັນຈັ່ງໃດ? ເປັນຮູບເປັນຮ່າງບັດນີ້ ຄັກບໍ່ບັດນີ້? ງາມບໍ່? ງາມ ງາມບໍ່? ຊ່າງອຸ້ມເຮັດ ຊ່າງອຸ້ມເຮັດເປັນຈັ່ງໃດນະ? ຄັກຢູ່ບໍ່? ສຸດຍອດ ສຸດຍອດ. ໂດຍ. ເຫັນວ່າສຸດຍອດແລ້ວ ທັງໄວ ທັງໄວ ງາມ. ໄວບໍ່ເຂົາເຈົ້າເຮັດນີ້? ໄວ ໄວເນາະ ແຕ່ບໍ່ມີນ້ຳ ແຕ່ບໍ່ມີນ້ຳໃຫ້ຊື່ໆເນາະ. ທີມງານຊ່າງ ໂອ້ ຄິດວ່າຊິຕື່ນບໍ່ໄດ້ແລ້ວ ໄດ້ຍິນຊ່າງອຸ້ມມາວ່າ ໂອ້ ມື້ຄືນນີ້ມີການລຳວົງສາມັກຄີ ລຳວົງສາມັກຄີບໍ່ມື້ຄືນນີ້? ໂອ້ ນາຍບ້ານມັນເປັນຈັ່ງໃດ? ນາຍບ້ານເນາະ ຄົນນາຍບ້ານ ຕາຫາຍໄປ ໄປຫຼົບຢູ່ປ່າ. ເອີ ຢາກນອນແຮງບໍ່? ໄປ ມາທາງພີ້ ແລ້ວຈັ່ງໄປ ເຂົ້າໄປເບິ່ງກ່ອນ. ເອົາ ຖືວ່າມື້ນີ້ ໂອ້ ເຮັດຕອນເຊົ້ານີ້ກໍແມ່ນ ມື້ນີ້ນີ້ແມ່ນເຮົາເທໄວ້ຊື່ໆບໍ່? ແມ່ນ. ແລ້ວມື້ອື່ນພຸ້ນບໍ່ ເຮົາຈະໄດ້ເອົາດິນເຂົ້ານີ້? ມື້ອື່ນ. ໂອ້ ມື້ເອົາດິນເຂົ້າ ມື້ລະແມ່ນເອົາດິນເຂົ້າເນາະ. ແມ່ນໆ. ນີ້ພີ່ນ້ອງ ເທລຽບຮ້ອຍທາງນີ້ເນາະ. ໂອ້ ຄັກເນາະ ເຈົ້າເທລະອຽດດີ. ໄດ້ມາດຕະຖານເນາະ. ທີມງານຊ່າງອຸ້ມໄວ ໃຊ້ເວລາບໍ່ດົນພີ່ນ້ອງເນາະ ຍັງບໍ່ຮອດອາທິດຊ້ຳທີ່ວ່າມານີ້ ຖືວ່າຖອກເສົາເທຄານ ຖືວ່າມື້ນີ້ກໍໜ້າຈະເສັດ. ຖອກເສົາເທຄານແລ້ວແຫຼະ ແຜນຕໍ່ໄປເຮັດແນວໃດ? ກໍຊິເຮັດຫຼັງຄາກ່ອນ. ຫຍັບເຂົ້າມາໃກ້ໆ ເຮັດຫຼັງຄາ ຫຼັງຄານີ້ນະ. ຊິຂຶ້ນຫຼັງຄາເນາະ ແຕ່ວ່າດິນນີ້ກໍຜູ້ເອົາເຂົ້າກໍເອົາເຂົ້າແມ່ນບໍ່? ແມ່ນ ຊິແບ່ງດຽວ ແບ່ງກັນເນາະ. ສອງຄົນ ສາມຄົນເຮັດຫຼັງຄາ ສອງຄົນກໍເອົາຂີ້ດິນເຂົ້າ ເອົາຂີ້ດິນເຂົ້າ. ແມ່ນ. ນີ້ແຫຼະ ໄປພ້ອມກັນ ກະຊ່ວຍໆກັນເນາະ. ຫຼາຍຄອມເມັນມາ ຄອມເມັນເຂົ້າມາກະໜ່ຳເລີຍເນາະ. ດຽວຊິອະທິບາຍໃຫ້ຟັງເນາະ ໃນການທີ່ຈະເຮົາມາເຮັດເຮືອນນີ້ ກໍຄືບາງຄອມເມັນ ຊິເຫັນຢູ່ປະມານຫ້າຫົກຄອມເມັນ ທີ່ບອກວ່າ ເອົ້າ ເຮົາຈ້າງແລ້ວເນາະ ເຮົາຈ້າງຂາດຕົວແລ້ວ ເປັນຫຍັງຕ້ອງໃຫ້ສາມສາວມາຊ່ວຍ? ໃນກໍລະນີທີ່ເຮົາມາຊ່ວຍນີ້ກໍຄືເປັນຄວາມສາມັກຄີຂອງນ້ອງໆເນາະ ໃຫ້ມາຊ່ວຍ. ແມ່ນຢູ່ວ່າເຮົາຈ້າງຊ່າງ ຊ່າງນີ້ກໍຄົນເຮົາເອງເນາະ. ການທີ່ວ່າເຮົາຊ່ວຍກັນນີ້ ມັນຈະເປັນການດີເນາະ ເພາະວ່າຖ້າ ໃຫ້ແລ້ວໄວ ມັນຈຶ່ງແລ້ວໄວອັນໜຶ່ງຫັ້ນນະເນາະ. ແມ່ນຢູ່ດອກ ຖ້າສົມມຸດຄືທຽບໃສ່ທາງໃນເມືອງ ເອົາງ່າຍໆຊະ ທຽບໃສ່ໃນເມືອງເນາະ ບໍ່ເວົ້າພຸ້ນເວົ້າພີ້ ທຽບໃສ່ໃນເມືອງ ຍົກຕົວຢ່າງວ່າ ເຮົາຈ້າງຂາດໂຕ ແມ່ນ ກໍຄືເຮົາມີເງິນເຮົາຈ້າງໄດ້ ແຕ່ຖ້າສົມມຸດວ່ານ້ອງໆພັດບໍ່ມີເງິນເນາະ ບໍ່ມີຫຍັງຊ່ວຍ ກໍມີແຕ່ເຫື່ອແຕ່ແຮງແມ່ນບໍ່? ມາຊ່ວຍກັນ ມັນຈຶ່ງແລ້ວໄວເນາະ ມັນສະແດງເຖິງຄວາມມີນ້ຳໃຈ. ຖ້າສົມມຸດວ່າໝົດເງິນກໍໝົດຜົນປະໂຫຍດ ຖ້າເຈົ້າບໍ່ມີເງິນເຈົ້າກໍຈ້າງບໍ່ໄດ້ເນາະ ໃຜກໍບໍ່ມາຊ່ວຍເຈົ້າເນາະ. ການທີ່ວ່າເຮົາຊ່ວຍກັນນີ້ມັນດີແລ້ວພີ່ນ້ອງເອີຍເນາະ ເພາະວ່າຜູ້ທີ່ເຂົາເຈົ້າຊ່ວຍນະ ຍົກຕົວຢ່າງວ່າຫຼວງຕາ ຫຼວງຕາຈິວນີ້ນະເນາະ ເພິ່ນກໍບໍ່ເຄີຍເວົ້າຈັກເທື່ອວ່າ ໃຫ້ທີມງານຊ່າງເຮັດເດີເນາະ ບໍ່ຕ້ອງໃຫ້ສາມສາວມາເຮັດ ມີແຕ່ເພິ່ນບອກວ່າ ສາມສາວຖ້າມີເວລາວ່າງເນາະ ພໍໜຶ້ງເຂົ້າລ້າງຖ້ວຍ ພໍມາຈັບອັນນີ້ເຮັດອັນນີ້ຊ່ວຍ ກໍພາກັນມາເຮັດຊ່ວຍກັນ ມັນຈຶ່ງແລ້ວໄວ ມັນຈຶ່ງໄດ້ຢູ່ໄວ. ເພາະວ່າຊ່ວງນີ້ກໍໜ້າຝົນ ໜ້າຝົນແລ້ວບັດນີ້ ຖ້າມັນຝົນຕົກ ທີມງານຊ່າງກໍເຮັດຍາກ ເພາະວ່າມັນຕົກຢູ່ເດືອນ 5 ເດືອນ 6 ແລ້ວນະພີ່ນ້ອງເນາະ. ອັນນີ້ຢາກອະທິບາຍໃຫ້ເຂົ້າໃຈຄືຈັ່ງຊັ້ນ ໃນການທີ່ໄດ້ເຮົາເອົາສາມສາວມາເຮັດເນາະ. ແຕ່ວ່າບາງຄອມເມັນທີ່ຄອມເມັນມາຫັ້ນນະເນາະ ພັດຄອມເມັນໄປຕ່າງໆນານາ ແຕ່ວ່າບໍ່ໄດ້ຊ່ວຍຫຍັງ. ແຕ່ວ່າຜູ້ທີ່ວ່າເພິ່ນຊ່ວຍແທ້ໆ ເພິ່ນຍັງມີຈິດໃຈເມດຕາວ່າຢາກໃຫ້ຊ່ວຍເນາະ ຢາກໃຫ້ສ້າງຊ່ວຍກັນ ຢາກໃຫ້ເຮັດຊ່ວຍກັນ ຢາກໃຫ້ມັນແລ້ວໄວ ເພິ່ນບໍ່ເຄີຍວ່າກີດກັນນັ້ນນີ້ເນາະ. ສະນັ້ນກໍຝາກໄວ້ເນາະ ໃຫ້ຄິດກັບຄອມເມັນທີ່ເຂົ້າມາຄອມເມັນບ່າວຕຸກເນາະ. ອັນນີ້ຄືອະທິບາຍໃຫ້ຟັງໃນຄລິບວິດີໂອນີ້ເລີຍເນາະ. ເຂົາເຈົ້ານີ້ເຕັມໃຈຊ່ວຍບໍ່? ເຕັມໃຈ. ເຮືອນກະໄດ້ລ້າກໍວ່າແມ່ນ ຫຼືວ່າເພິ່ນເຮັດໃຫ້ ເພິ່ນຊ່ວຍເນາະ. ໂດຍ. ກໍຊ່ວຍທີມງານສ້າງກໍແຮ່ງດີແມ່ນບໍ່? ອັນໃດທີ່ພໍເຮົາພໍຊ່ວຍໄດ້ກໍຊ່ວຍເນາະ. ຊ່ວຍໄດ້ເບິດ ແຕ່ເຮັດບໍ່ໄດ້. ນັ້ນແຫຼະ ຄວາມໝາຍການທີ່ວ່າເຮົາຊ່ວຍກໍຄື ສິ່ງໃດທີ່ນາຍຊ່າງບອກວ່າ ໄປເອົາແດ່ ຍົກຕົວຢ່າງວ່າໄປເອົານ້ຳ ຄືນ້ຳນີ້ຄືສິ່ງຈຳເປັນໃນການເຮັດເຮືອນແມ່ນບໍ່? ໂດຍ. ເພາະວ່າເຮົາເຈາະແທ່ງນີ້ກະ ນ້ຳນີ້ກະມັນບໍ່ລອຍ ເນື່ອງຈາກວ່າເພິ່ນເຈາະນີ້ບໍ່ໄດ້ທຳມະດາ. ຈັກແມັດຊ່າງອຸ້ມ? 76 76 ແມັດນີ້. ນີ້ 76 ແມັດ 76 ແມັດນີ້ຍັງບໍ່ມີນ້ຳ ນ້ຳມີແຕ່ມີບໍ່ຫຼາຍດຽວນີ້ເນາະ ມີບໍ່ຫຼາຍນ້ຳນະ. ເຮົາໃຊ້ແບບ ຄວາມໝາຍຄືໃນເຂດບໍລິເວນນີ້ເນາະ ເຂດບໍລິເວນນີ້ ມັນຈະເປັນຫີນດານ ເປັນຊັ້ນຫີນດານ ແລ້ວເຮັດໃຫ້ມັນບໍ່ມີນ້ຳເນາະ ມີຢູ່ແຕ່ວ່າມີນ້ອຍໆ. ຍົກຕົວຢ່າງວ່າເຮົາໄດເທື່ອໜຶ່ງນີ້ໄດ້ຢູ່ປະມານຈັກຟຸຍເພິ່ນວ່ານະ? ສາມສີ່ຟຸຍ. ປະມານສາມສີ່ຟຸຍກໍໝົດເພິ່ນວ່າເນາະ. ຕາມທີ່ທີມງານຊ່າງເພິ່ນໄດ້ສຳຫຼວດ ບ່າວຕຸກກໍມາຕິດຕາມເຝົ້າຢູ່ນີ້ເນາະ ເປັນເວລາສອງມື້ສາມມື້ພຸ້ນໃດ ເຝົ້າບ່ອນເຈາະນ້ຳບາດານນີ້ເນາະ. ນີ້ເພິ່ນເຈາະແລ້ວ ແຕ່ເພິ່ນກໍບໍ່ຮັບປະກັນ ເພິ່ນບໍ່ຮັບປະກັນ ແລະເພິ່ນກໍ ມາພີ້ ຄືນ້ຳນີ້ເນາະ ປົກກະຕິນີ້ລາຄາທີ່ເຮົາຂຸດເຈາະ ມາພີ້ ຈະອະທິບາຍສູ່ຟັງນີ້ ຍ່າງມາ ມາໃກ້ໆນີ້. ປົກກະຕິນີ້ຂຸດເຈາະນ້ຳນີ້ເພິ່ນເອົາລາຄາ 14 ລ້ານກີບພີ່ນ້ອງເອີຍ ແຕ່ວ່າບັດນີ້ນ້ຳມັນບໍ່ໄດ້ດັ່ງທີ່ທີມງານເຂົາເຈົ້າເຮັດ ກໍຄືຂຸດລົງໄປແລ້ວ ຫຼືວ່າເຈາະລົງໄປແລ້ວ ປົກກະຕິນີ້ເພິ່ນເຈາະນີ້ມີແຕ່ 30 ປາຍແມັດກໍເຫັນນ້ຳແລ້ວ ແຕ່ວ່ານີ້ 76 ແມັດພີ່ນ້ອງ ຄິດເບິ່ງຄວາມເລິກຄວາມຍາວ 76 ແມັດ ມັນຕ້ອງມີທໍ່ເນາະ ທໍ່ນ້ອຍໆລົງໄປນີ້ ແລ້ວກໍມີສາຍໄຟຢ່າງລະ 76 ແມັດ ແຕ່ເຮົາຕ້ອງເອົາເຜື່ອວ່າເຮົາຈະຕໍ່ເຂົ້າເຮືອນນີ້ ແລ້ວກໍໄດ ເພິ່ນໃຫ້ ເພິ່ນ ຄັນຊິເວົ້າແຫຼະ ເພິ່ນໃຫ້ບ່າວຕຸກ ຫຼືວ່າໃຫ້ເຈົ້າຂອງນີ້ເນາະ ຊື້ເອງ ນັບຕັ້ງແຕ່ສາຍໄຟ ແລ້ວກໍທໍ່ ແລ້ວກໍອີ່ຫຍັງອີກ ໄດ ໃຫ້ໄດ້ຊື້ເອງ ແຕ່ເພິ່ນຈະລົດລາຄາລົງເນາະ ເພິ່ນລົດລາຄາລົງ ກໍຄືເພິ່ນຈະເຫຼືອໃຫ້ເຮົາໄປຊື້ໂຕນັ້ນເນາະ. ທຳອິດເພິ່ນຊິເອົາເຕັມໃນລາຄາ 14 ລ້ານ ແຕ່ວ່າເພິ່ນບໍ່ໄດ້ຊື້ສາຍໄຟ ບໍ່ໄດ້ໃຫ້ທໍ່ ແລ້ວກະໄດເພິ່ນກໍບໍ່ໄດ້ເອົາບາດນີ້ເນາະ ເພາະວ່ານ້ຳນີ້ມັນບໍ່ລອຍ. ແຕ່ວ່າເຮົາກໍບອກໃຫ້ເພິ່ນເຈາະເຂດໃໝ່ ແຕ່ວ່າເພິ່ນຍອມແລ້ວ ມັນເລິກເກີນໄປ 76 ແມັດນັ້ນນະເນາະ ມັນກໍເລີຍ ເພິ່ນກໍເລີຍວ່າເຂດນີ້ເຈາະກໍບໍ່ມີນ້ຳເນາະ. ເຮົາກໍຈັກຊິເຮັດແນວໃດ ເຮົາກໍພະຍາຍາມສຸດທີ່ຢາກຈະຊ່ວຍສາມສາວ ຫຼືວ່າທາງຫຼວງຕາຈິວນັ້ນ ເພິ່ນກໍມອບຄວາມອຳນວຍຄວາມສະດວກໃຫ້ແດ່ເຮົາບໍ່ທຳມະດາ ແຕ່ສຸດທ້າຍມັນກໍບໍ່ໄດ້ໄປຕາມເປົ້າ. ສະນັ້ນ ເຂົາເຈົ້າກໍເລີຍເວົ້ານຳຊ່າງອຸ້ມວ່າໃຫ້ເອົາຢູ່ 5 ລ້ານແມ່ນບໍ່ອຸ້ມ? ແມ່ນ ເອົາປ່ຽນຈາກ 14 ລ້ານມາເປັນ 5 ລ້ານບາດນີ້ເນາະ 5 ລ້ານ ເອົາ 5 ລ້ານແທນ. ແຕ່ວ່າ 5 ລ້ານລະບໍ່ຕຸກຕໍ່ອີກເນາະ ຂໍຫຼຸດນຳ 3 ລ້ານຊະເນາະ ເພາະວ່າເຮົາກະ ຄວາມໝາຍຄືເສຍຄ່ານ້ຳມັນໃຫ້ ເສຍຄ່ານ້ຳໃຈໃຫ້ເນາະ. ແລ້ວມື້ນີ້ເນາະ ຫຼັງຈາກວ່າຊ່າງອຸ້ມນີ້ເຮັດແລ້ວລຽບຮ້ອຍນີ້ ບ່າວຕຸກນີ້ຊິພາຊ່າງອຸ້ມນີ້ອອກໄປເບິ່ງໄດເນາະ ເບິ່ງໄດໂປ້ມນີ້ແຫຼະເນາະ ແລ້ວກະສາຍໄຟ ສາຍຢາງ ແລ້ວກະທໍ່ແປັບນ້ອຍໆນັ້ນ ເພື່ອຈະມາທົດສອບ ຫຼືວ່າທົດລອງວ່າມັນຈະໃຊ້ໄດ້ຫຼືບໍ່ ເຮົາກໍມາລຸ້ນໄປນຳກັນ ເພາະວ່າເຮົາກະສຸດທາງແລ້ວພີ່ນ້ອງເອີຍ ສຸດທາງຕັນ ຫຼືວ່າມັນສຸດແລ້ວ. ຖ້າສົມມຸດວ່າໄດນີ້ມັນບໍ່ໄດ້ ແລ້ວເຮົາກໍຕ້ອງໄດ້ຫາສາມສາວນັ້ນແຫຼະ ແຕ່ລະມື້ໃນການເຮັດວຽກ. ຖ້າມື້ໃດເພິ່ນມີການກໍ່ ການໂບກ ການຫຍັງຕ່າງໆ ເຮົາຕ້ອງໄດ້ເອົານ້ຳມາໃຫ້ເພິ່ນ. ເຖິງວ່າຈະບໍ່ໄດ້ໂບກໄດ້ຫຍັງ ກໍຕ້ອງໄດ້ເອົາມາເດ້ ເນື່ອງຈາກວ່ານັບຕັ້ງແຕ່ນ້ຳໃຊ້ ນ້ຳອາບຫຍັງວ່າກໍຍາກຢູ່ໃດ໋ ນ້ຳອາບເນາະ ເນາະ ຈັກຊິວ່າຈັ່ງໃດ ເພາະວ່າມັນໄກເດ້ ຕ້ອງໄດ້ຊ່ວຍເຫຼືອກັນໃນແຕ່ລະມື້ເນາະ ທັງເຊົ້າແລ້ວກໍແລງ ໂດຍ ຕ້ອງໄດ້ມາຊ່ວຍປະສານຊ່ວຍກັນເນາະ. ໂອເຄບໍ່? ໂດຍ ໂອເຄເນາະ. ບໍ່ໂອເຄແນວໃດ ໄດ້ເຮືອນເປັນຫຼັງແລ້ວບໍ່ໂອເຄເນາະ ຂ້ອຍກໍບໍ່ຈັກຊິວ່າແລ້ວເນາະ. ອ້າຍກໍດີໃຈນຳເຈົ້າເນາະ ທີ່ວ່າ ເວົ້າບໍ່ໄດ້ ຂີ້ມູກຊິອອກບໍ່? ໂດຍ ເປັນຈັ່ງໃດ ໄຄແລ້ວບໍ່ ເຈັບກາມນັ້ນ? ໄຄແດ່ແລ້ວ ໄຄແດ່ແລ້ວ. ແຕ່ວ່າຍັງເຮັດ ຮະ? ຍັງເຈັບຫົວ ຍັງເຈັບຫົວຢູ່. ໂດຍ ໂອ້ ບໍ່ໄດ້ກິນຢອກກິນຢາຫຍັງບໍ່? ກິນແລ້ວ ກິນແລ້ວ ເຈັດເມັດ. ກິນເຂົ້າໃຫ້ຖືກເວລາເນາະ ກິນເຂົ້ານີ້ໃຫ້ຕ້ອງມັນຖືກເວລາ ແລ້ວກະກິນຢາໃສ່ ມັນຈັ່ງອັນນັ້ນເນາະ ມັນຈັ່ງດີໄວ ເຊົາໄວ ວ່າຊັ້ນຊະ. ໂອ້ ມານີ້ຖືວ່າໄວເນາະ ທີມງານຊ່າງເຮັດເນາະ. ເອົ້າ ລອງຍໍຄຸປູນຊ່ວຍເພິ່ນເດີ ຈັກຄົນລະຄຸ ພໍໃຫ້ມັນມີສ່ວນຮ່ວມເນາະ. ຫຼາຍຄົນຊິວ່າຈັ່ງໃດກໍຊ່າງ ຄອມເມັນຊິວ່າຈັ່ງໃດກໍຕາມ ແຕ່ວ່າບ່າວຕຸກຕັ້ງໃຈວ່າຢາກໃຫ້ນ້ອງໆເພິ່ນເຮັດຊ່ວຍ. ຖ້າວ່າຢາກຖ່າຍແຕ່ທີມງານຊ່າງ ໃຜຊິມາເບິ່ງເນາະ ຄັນສອງສາວສາມສາວບໍ່ມາເຮັດຊ່ວຍ. ແມ່ນຢູ່ເຮືອນສາມສາວ ຄັນຖ່າຍ ເຫັນບໍ່ນີ້ ຄັນວ່າຊິຖ່າຍໝໍນີ້ ວ່າໝໍນີ້ເຕະຄຸໃສ່ແລ້ວມື້ກີ້ນີ້. ເຕະຄຸ ຕ້ອງມີຜູ້ສາວເຮັດຊ່ວຍເນາະ ມັນຈັ່ງມີກຳລັງໃຈເພິ່ນວ່າເນາະ. ອ້າວ ກະແມ່ນຢູ່ດອກວ່າຖ້າເຮົາຈ້າງ ແຕ່ຄວາມໝາຍຄືຖ້າຖ່າຍແຕ່ຊ່າງນີ້ກໍບໍ່ເກີນຄລິບໜຶ່ງດອກ ກໍເບື່ອແຫຼະເນາະ. ຄັນມີສາມສາວນີ້ໄຄແນ່ພີ່ນ້ອງເອີຍເນາະ ເບິ່ງໄດ້ຕະຫຼອດ. ເອົາຖອກລົງເລີຍ ເລ່ໆໄປ ນັ້ນແຫຼະ ຖອກໃສ່ ຖອກແລ້ວເຕັມໆ. ເອົາ ແກ້ວຕາເດ້ ເອົາ ຄົນລະຄຸ ຄົນລະຄຸ ຊ່ວຍກັນເນາະ. ການມີນ້ຳໃຈນີ້ໄປໃສກໍບໍ່ຕາຍພີ່ນ້ອງເອີຍ ຖ້າເຮົາມີນ້ຳໃຈນະ. ຖ້າເຮົາມີເງິນນີ້ ມື້ໃດໝົດເງິນກໍຖືວ່າໝົດຜົນປະໂຫຍດເດ້ເນາະ. ແຕ່ນ້ຳໃຈເຫື່ອແຮງທີ່ເຮົາຊ່ວຍກັນນີ້ ກິນມື້ໃດກໍບໍ່ມີໝົດເນາະ. ເຂົາເອີ້ນວ່າຊື້ກິນບໍ່ໝົດ ຄົດກິນບໍ່ນານ. ໂອເຄ ຖອກລົງ ແກ້ວຕາ. ໃຜໂທມາແລ້ວບັດນີ້? ຮາໂລ ໂອ້ ລາວຊິໄປບ້ານ ໄປບ້ານລາວ ບ້ານຫຼັງ. ອ້າວ ສາມສວຍມາ ສາມສາວມາຊ່ວຍມື້ນີ້ ສາມສວຍມາເຊົ້າວ່າຊັ້ນ. ຈັ່ງແລ້ວໄວເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ ຖືວ່າສ່ຳກະໃສ່ໂລດເນາະ ຊ່າງອຸ້ມເນາະ. ການກອຍປູນປະສົມປູນນີ້ໄດ້ມາດຕະຖານອີ່ຫຼີພີ່ນ້ອງເນາະ ວິຊາການເພິ່ນນີ້ ນີ້ ຖືວ່າລະອຽດ ທີມງານຊ່າງເພິ່ນເຮັດນີ້ ນີ້ ແໜ້ນໜາຖາວອນ. ການຈັບເທຄານຂອງເພິ່ນນີ້ໄດ້ມາດຕະຖານ. ດີໃຈນຳສາມສາວເພິ່ນເນາະ. ອ້າວ ຊ່ວຍກັນ ຊ່ວຍກັນ. ຈັ່ງແລ້ວໄວ. ເພິ່ນເຮັດນີ້ເພິ່ນກໍຊິເທຄານ. ມາເປັນກຳມະກອນຈັກມື້ໜຶ່ງເນາະ ມາເປັນກຳມະກອນຊ່ວຍ. ເອົາທາງຫຼັງ ເອີ ເຮັດໄລເລີ່ມເຊົານະແຮກແຄ້ນຊະ ລົດຕະແຄງກໍເລີຍໃສ່ກະເປົາຫິ້ວນ້ຳ. ອ້າວ ພໍ່ເຖົ້ານີ້ກໍສຸດຍອດເນາະ. ໂອ້ ແມ່ນໃຜມາຂຽນໃສ່ຫຼັງທີມງານບຸນອຸ້ມໃຈນັກສູ້ວ່ະ. ພີ່ ເອົາມາທາງພີ້ ມາໃສ່ພີ້. ພໍດີບໍ່ຊ່າງ? ໂອ້ ແມ່ນຫຍັງນີ້ ມີຮອຍຕີນ ຕີນຫຍັງນີ້? ຕີນເຫງັນບໍ່? ຕີນໝານີ້? ກາໝາ ໝາຢຽບເນາະ. ໂອ້ ກະເປະໆ ແລ້ວເນາະ. ນີ້ ຍັງຄານສຸດທ້າຍພີ່ນ້ອງ ເຂົາເຈົ້າເທຄືຊິແມ່ນຕີແບບ ເທແກະແບບມື້ເຊົ້ານີ້ ແລ້ວກະປະກອບແບບໃໝ່ ແລ້ວກະກອຍປູນເທຄານ ພີ່ນ້ອງເອີຍ. ຕອນແລງກະແກະໄດ້ແລ້ວຕິນີ້? ມື້ອື່ນເຊົ້າບໍ່? ໂອ້ ບໍ່ໄດ້ມາດຕະຖານເດ້ເນາະ. ມື້ອື່ນເຊົ້າພຸ້ນພີ່ນ້ອງເນາະ ຈັ່ງໄດ້ແກະໄດ້. ແຕ່ມື້ນີ້ກໍຖືວ່າແລ້ວລະ ໝົດວຽກແລ້ວ ບໍ່ມີວຽກເຮັດແລ້ວບັດນີ້. ອັນນັ້ນໄດ້ບໍ່? ສັ່ງເຂົາເອົາອັນນັ້ນມາເລີຍ ສັ່ງເຂົາເອົາດິນມາເລີຍ. ເຂົາມາແລ້ວ. ເອົ້າ ກໍຄືວ່າເຂົາອັນນັ້ນມື້ນີ້ບໍ່? ບໍ່ ສາມສາວ ທິດາ ເຂົາກົ້ນມື້ນີ້ບໍ່ດິນນະ? ດິນ ເຂົາຂຸດເຮັດທາງນະ ວັນຈັນມື້ນີ້ ເຂົາເຮັດບໍ່ມື້ນີ້ ຫຼືວ່າເຂົາກິນງົວບໍ່ ກິນຄວາຍມື້ນີ້? ເຂົາກິນຄວາຍແຫຼະ ຂ້ອຍເຫັນເຂົາລົດຈົກຢູ່ ຢູ່ເຊ. ບໍ່ໄດ້ຖາມນາຍບ້ານ ບໍ່ໄດ້ຖາມນາຍບ້ານເນາະ. ເຂົາເລີ່ມມາເຮັດແລ້ວເນາະ. ເອົາ ຄັນບໍ່ທັນກໍບໍ່ເປັນຫຍັງ ມື້ອື່ນແກະແບບແລ້ວໃຫ້ເຂົາມາຖອກໃຫ້ເລີຍເນາະ ຊ່າງອຸ້ມເນາະ. ເອີ ພໍດີເລີຍມື້ອື່ນກະ ໂອເຄ ມື້ນີ້ ຖາມນາຍບ້ານກ່ອນ ຖາມນາຍບ້ານກ່ອນ. ມີຫຍັງ? ດິນນີ້ເດ້ ວ່າຈະເອົາມາຖອກຢູ່ນີ້ ແລ້ວກະຕັກເຂົ້າທາງພີ້ ນີ້ ຍູ້ເຂົ້າທາງຂ້າງນີ້ກໍໄດ້. ໄຟມາເປັນไร ໄຟດັບບໍ່? ໂອ້ ອັນນີ້ຄືຄວາມຫຍຸ້ງຍາກຂອງທີມງານຊ່າງເຮົາເນາະ ເພາະວ່ານ້ຳຍັງບໍ່ທັນໄດ້ ແລະເຮົາຕ້ອງໄດ້ໄປເອົານ້ຳຢູ່ໃນບ້ານ ເນື່ອງຈາກວ່າເຮົາຂໍຕໍ່ຢູ່ໃນນີ້ ແລະໄດເພິ່ນເພເນາະ ບວກເຖິງບໍ່ມີໄຟຟ້າ ໄຟດັບ ເລີຍທີມງານຊ່າງເຮົາເລີຍຕ້ອງໄດ້ໄປເອົາເອງເນາະ ຢູ່ໃນບ້ານເລີຍ. ເອົ້າ ໄປເອົານ້ຳນຳເພິ່ນ. ອາໄສສາມສາວນີ້ແຫຼະມາຊ່ວຍພີ່ນ້ອງເອີຍ. ການເຮັດເຮືອນນີ້ຖ້າບໍ່ມີນ້ຳນີ້ ໂອ້ຍ ໂຄດລຳບາກເລີຍ. ມີນ້ຳມີໄຟ ລົດ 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 ລົດ. ເອີ ບໍ່ ເຮົາຕ້ອງເຕືອນສະຕິບອກໄວ້ລະດີ. ຄົນເຮົາມີຫຼາຍຕາລະດີເດ້ ມີຕາດຽວນີ້ບໍ່ໄດ້ເດ້. ເອົານ້ຳບໍ່? ໂອເຄ ເອົາ ສູ້ໆ. ໂອ້ຍ ເບຣກ ເບຣກ ເຊັດ ເຊັດ. ລັອກແທ້ແມ່ນັ້ນ ຄືບໍ່ລັອກນັ້ນ? ເອົາແລ້ວ ລັອກແມ່ ລັອກແມ່. ລາວບໍ່ຮູ້ເດ້ນັ້ນເດ້ ລັອກເຮັດລົດໄຖແບບນີ້ ໂອ້ ຂະມັງແລ້ວ. ລັອກໄວ້ໄດ້ນີ້ບໍ່? ອີຫຍັງ ເອົານີ້ລັອກນັ້ນ ໄປເອົາເຫຼັກຕະປູມາໄປ. ໂອ້ ຢ່າເວົ້າວ່າບໍ່ ຢ່າເວົ້າວ່າໄດ້ເດ້ ໄປຊິເອົາໄມ້ຂັດຊື່ ໆ ໄມ້ຂັດຊື່ໆ ໄດ້ເລີຍນີ້ ເກັດນັ່ງແລ້ວຄືກັນ. ໂອ້ຍ ລົດໄຖລຸ້ນນີ້ເຂົາເຈົ້າເຮັດເພື່ອອັນນັ້ນ ຖອກມັນພີ່ນ້ອງເອີຍ. ໃຫຍ່ເກີນ. ເອົາເຫຼັກຕະປູນະ ອ້າຍບອກນະ ຕີຄໍລັອກໄວ້ເລີຍນັ້ນ. ເອົາ ໃຫ້ທີມງານສາວໆເພິ່ນໄປເອົານ້ຳກ່ອນພີ່ນ້ອງ. ມາເລີຍ ເຂົ້າມາ ເຂົ້າມາ. ເຮີ້ຍ ເບກບໍ່ຢູ່ແລ້ວ ບໍ່ແຮງແລ້ວເນາະ ເບກບໍ່ຢູ່ ຊັດເລີຍ ບໍ່ແຮງແລ້ວ. ມອດເລີຍ ມອດ. ພໍ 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 ມອດເລີຍ. ໂອເຄ ອ້າວ ນີ້ລະຂໍ້ຫຍຸ້ງຍາກເຮົາກໍຄືນ້ຳພີ່ນ້ອງເອີຍເນາະ ນ້ຳຍັງບໍ່ພຽງພໍ. ແຕ່ເລື່ອງນີ້ກໍເຮົາຊິລອງສ່ຽງເບິ່ງແຫຼະພີ່ນ້ອງເອີຍ ລອງສ່ຽງກໍຄືເຮົາຈະໄປຊື້ລະ ດຽວແຕ່ເຮົາມາຟັງສຽງນ້ຳນຳກັນເນາະ. ບໍ່ເຫັນຊ້ຳນ້ຳ. ຟັງສຽງເດີພີ່ນ້ອງ ຟັງສຽງ. ມີຢູ່ເນາະ ຟັງສຽງນ້ຳມັນໄຫຼຈາກໆໂລດ. ແຕ່ບັນຫາມັນຕິດຢູ່ວ່າ ມັນຊິໄດຂຶ້ນບໍ່ ເພາະວ່າມັນເລິກກະເດຍກະດໍເນາະ ແຕ່ເຮົາຕ້ອງໄດ້ໃຊ້ອັນໄດໂປ້ມ ໄດລຸ້ນດີເດ້ ມັນຈັ່ງໄດ້. ຄັນເຮົາເອົາລຸ້ນລາຄາຖືກ ມັນກໍຊິໄດບໍ່ຂຶ້ນ ເພາະວ່າມັນ 76 ແມັດ ມັນເລິກເກີນເນາະ. ຖ້າເຮົາທຽບຄວາມຍາວ ມັນກໍ 76 ແມັດ ກໍ ໂອ້ ຖືວ່າບໍ່ທຳມະດາເດ້. ແຕ່ວ່າອັນນີ້ເຮົາໄດແຕ່ພື້ນນ້ຳຂຶ້ນມາ ຈັກມັນຊິຂຶ້ນຫຼືບໍ່ເນາະ. ເຮົາຕ້ອງຊື້ສາຍຢາງນີ້ ຢ່າງຂີ້ລ້າຍມັນຕ້ອງ 100 ແມັດ ສາຍໄຟກໍຕ້ອງ 100 ແມັດ ເຊືອກອີກຕ້ອງ 100 ແມັດ ໃນການຕໍ່ນີ້ຫັ້ນນະເນາະ. ແຕ່ກໍຊິເສຍງົບປະມານ ເປືອງງົບປະມານໄປຫຼາຍເຕີບພີ່ນ້ອງເອີຍ. ເຮົາກໍຫັກເອົາເງິນຈາກນີ້ແຫຼະ ສ່ວນ 14 ລ້ານນີ້ແຫຼະໄປຊື້ ແລ້ວເຮົາກໍເບິ່ງວ່າມັນຊິເຫຼືອ ຫຼືວ່າບໍ່ພໍສ່ຳໃດເນາະ. ເພາະວ່າທຶນຂອງຫຼວງຕາເພິ່ນກໍໃຫ້ມາແລ້ວ ເຮົາກໍຊິໄປເບິ່ງນຳກັນຢູ່ຮ້ານພຸ້ນແຫຼະ ວ່າລາຄາມັນຊິປະມານສ່ຳໃດ. ແຕ່ເລື່ອງມີນີ້ ມີແນ່ນອນນ້ຳນີ້ ແຕ່ວ່າໜ້າຈະປະມານໄດ້ຫ້າຫົກຟຸຍ ແລ້ວກໍມອດ ມື້ຕື່ນເຊົ້າມາຈຶ່ງໄດໃໝ່ ເປີດໃໝ່ ໜ້າຈະມື້ໜຶ່ງໜ້າຈະໄດ້ປະມານສາມສີ່ ຫຼືວ່າຫ້າຟຸຍພີ່ນ້ອງເນາະ. ຟັງເທື່ອໜຶ່ງ ອັນນີ້ຄືສຽງນ້ຳພີ່ນ້ອງເນາະ. ດຽວເຮົາແລ້ວນີ້ກ່ອນ ເຮົາຈັ່ງໂຊກໄປ. ເປັນຈັ່ງໃດ ອັນ ເຂົາເຈົ້າຂົນແລ້ວບໍ່ດິນນະ? ດິນ ດິນ ຮະ? ເພາະວ່າເຂົາຂາຍຢູ່ຈີນແລ້ວ. ເຂົາຂາຍຢູ່ຈີນແລ້ວ. ຂາຍຫຍັງ? ຂາຍດິນນັ້ນ. ເຂົາຂາຍໃຫ້ຈີນ. ແລ້ວວ່າໄດ້ຫາແຖວນີ້ໄດ້ດິນ. ໄດ້ຫາແຖວນີ້. ເອົາດິນນັ້ນບໍ່ໄດ້. ບໍ່ໄດ້. ຫາແຖວນີ້ ຫາເອົາໃສ? ອັນແຫຼະ ເມືອງໂຕນເຂົາໃຫ້ຂຸດແລ້ວ ຫຼືວ່າໄປເອົາຢູ່ຫົນທາງເຂົ້າມາ. ບໍ່ເທົ່າພໍ່ນ ອັນສະລັນ ອັນສະລັນໄປ ໃຫ້ບໍ່? ອັນສະລັນໃຫ້ ມາເອີ້ນ. ຜູ້ໃດ? ນີ້ເດ້ ຢູ່ຮ້ານ ຢູ່ຮ້ານນີ້ ແຕ່ບໍ່ຫຼາຍ ບໍ່ຫຼາຍໃຫ້ໄດ້ຊິພໍຊັ້ນນະ. ເຈົ້າຊິເອົາຫຍັງຖົມລະບັດນີ້? ຂຸດບິດດິນຂຶ້ນເມືອ. ເອົາຄຳກັບຊາຍ ເຮັດໜອງໜຶ່ງນີ້ຊະ ຕາໄດ້ຢູ່ຫັ້ນ. ຮະ? ຄ່າແລ້ວຄັນບໍ່ມີດິນນີ້ ເຈົ້າເອີຍ ເຮັດໜອງຢູ່ນີ້ຊະ ເຮັດໜອງລ້ຽງປາເລີຍ ເອົາດິນມາຖົມ. ຂຸດນີ້ບໍ່? ຂຸດຫ້ອງນ້ຳເມືອຄືພໍ່ລະ. ໂອ້ຍ ໂອ້ ນ້ຳດຽວບໍ່? ຂຸດເຮັດອັນນັ້ນບໍ່? ຂຸດເຮັດໜອງປາບໍ່? ເດ້ ຜູ້ເວົ້າເຈົ້ານີ້ ຈັກຊິວ່າແນວໃດເນາະ. ເວົ້າວ່າແກ້ວຕາ. ພໍ່ເຖົ້າຢູ່ໃສດຽວນີ້ ພໍ່ເຖົ້ານະ? ພໍ່ເຖົ້າຍັງຄາວຽກ ຄາວຽກ. ໂດຍ ຄາວຽກ. ແລ້ວລາວແລ້ວວຽກແລ້ວໃຫ້ລາວມາຫາອ້າຍເດີ ຊິລົມ ຊິລົມເລື່ອງດິນນີ້ ບໍ່ໄດ້ ເພາະວ່າຕອນແລງນີ້ເຂົາຊິຂຶ້ນໂຄງຫຼັງຄາເລີຍໄດ໋ນີ້ໄດ໋ ເຂົາຊິເລີ່ມຈອດເຫຼັກ ແລ້ວກໍຂຶ້ນໂຄງຫຼັງຄາ ແລ້ວບັດນີ້ສ່ວນດິນນີ້ກໍຄືກຽມເອົາເຂົ້າເລີຍ ເອົາລົດໄຖໄປຂົນເລີຍ. ມື້ນີ້ເລີຍແຫຼະນີ້ ມາແລ້ວກໍຖອຍລົດກົ້ນເຂົານັ້ນ. ແຕ່ຖ້າສົມມຸດວ່າມັນມີດິນຫຼາຍ ມີບ່ອນເອົາແລ້ວ ຢາກຫາລົດພໍ່ເຈົ້ານັ້ນຈັກມື້ໜຶ່ງ ມື້ອື່ນກໍໄດ້ ໂທປະສານລາວໃຫ້ລາວມາ. ຄັນລາວມາຂັບເອງບໍ່ ຫຼືວ່າລາວບໍ່ຂັບ ກໍອ້າຍຂັບເອງ. ສ່ຳນັ້ນແຫຼະ ຄວາມຢາກຊ່ວຍແຕ່ເຈົ້ານະ ເຮັດແນວໃດ ຈຳເປັນເດ້ ດິນ ຄັນບໍ່ມີດິນນີ້ເຮັດບໍ່ໄດ້ເດ້ ຫຼືວ່າຊິຢູ່ແບບນີ້ເລີຍຫວາ? ຢູ່ແບບນີ້ເລີຍ ຢ້ານຢູ່ກັບຜົວລະ ຢ້ານຄຽດ ບໍ່ໄດ້ເດ້ເນາະ. ມັນມີຢູ່ຫົກຫ້ອງ ນ້ອງໆ ນີ້ ຫົກຫ້ອງກໍຖືວ່າດິນມັນຕ້ອງໄດ້ໃຊ້ງົບຫຼາຍຢູ່ນະ ປະມານນີ້. ບ້ານອາບນ້ຳເນາະ. ອ້າວ ສາມສາວມາຄົບກັນແລ້ວພີ່ນ້ອງເນາະ ວັນນີ້ເນາະ ທັງສາມຄົນເລີຍ. ເພາະວ່າມື້ເຊົ້ານີ້ວາດສະໜາຍັງຄາຊັກເຄື່ອງແມ່ນບໍ່? ໂດຍ. ມື້ເຊົ້ານີ້ວາດສະໜາຄາຊັກເຄື່ອງ ກໍເລີຍໃຫ້ສອງນ້ອງນີ້ມາກ່ອນ. ມື້ນີ້ມາຄົບແລ້ວພີ່ນ້ອງເນາະ. ນີ້ທາງດ້ານຫຼັງນີ້ ຖືວ່າຄືຄວາມຝັນເນາະ ຂອງນ້ອງໆທັງສາມຄົນ ຖືວ່າຝັນໃກ້ຈະເປັນຈິງແລ້ວ. ໂດຍ. ເປັນຈັ່ງໃດ ອ້າຍຢາກຖາມຄວາມຮູ້ສຶກຂອງນ້ອງໆ ຊ່າງນີ້ເພິ່ນເດີນທາງມາຢູ່ນີ້ປະມານຈັກມື້ແລ້ວ? ຮອດບໍ່? ຫ້າມື້ເນາະ. ຫ້າມື້. ຫ້າມື້ນີ້ເປັນຈັ່ງໃດ ຝີມືຊ່າງນີ້? ໄວ. ໄວບໍ່? ໄວ ໄວທັງງາມ ທັງໄວທັງງາມເນາະ. ໂດຍ. ເຫັນບໍ່? ຖືກໃຈ ຖືກໃຈເນາະ. ໂດຍ. ຊ່າງແຕ່ລະຄົນດຸບໍ່? ດຸ. ດຸບໍ່? ອັດທະຍາໄສເປັນຈັ່ງໃດ? ໃຈດີ. ໂດຍ. ນິໄສດີເນາະ. ໂດຍ. ໃຈດີ ເປັນກັນເອງເນາະ. ເປັນກັນເອງ. ເປັນອ້າຍເປັນພີ່ເປັນນ້ອງເນາະ. ຖືວ່າທີມງານຊ່າງນີ້ເພິ່ນວ່າເຮັດໄວ ວຽກງານຫຍັງຕ່າງໆນີ້ເນາະ. ນີ້ຖືວ່າທາງດ້ານຫຼັງນີ້ກໍຄືນີ້ ດຽວໃຫ້ເບິ່ງນີ້ ຖອກເສົາເທຄານລຽບຮ້ອຍເນາະ. ລຽບຮ້ອຍ. ແລ້ວກະຖືວ່າບຸນໃຫຍ່ລົ້ນທັບທັງສາມສາວເພິ່ນເນາະ. ນີ້ທັງສາມຄົນເລີຍ. ອີກບໍ່ດົນເນາະ ຄາດວ່າໜ້າຈະປະມານອີກປະມານເດືອນ ຫຼືວ່າເດືອນປາຍນ້ອຍໆ ເສດໆເນາະ ກະເຮືອນຂອງນ້ອງສາວເພິ່ນນີ້ກະອາດຈະລຽບຮ້ອຍ ຫຼືວ່າສຳເລັດ. ແລ້ວກະຊິໄດ້ເຮືອນຢູ່ ຊິໄດ້ຢູ່ ໄດ້ຢູ່ເຮືອນຢູ່ນີ້ອີກ. ຊິໄດ້ຢູ່ນີ້ບັດນີ້ເນາະ ຊິບໍ່ໄດ້ຢູ່ຫ້ອງນ້ອຍໆ ແຄບໆ ແອອັດແລ້ວບັດນີ້ເນາະ. ບໍ່ໄດ້ເຮືອນໜູ. ເອົາ ແນວໃດກໍຕາມເນາະ ຖືວ່າເຮົາເຄີຍທຸກເຄີຍລຳບາກມາແລ້ວ. ໂດຍ. ຖ້າເຮົາໄດ້ເຮືອນໃຫຍ່ເຮືອນງາມມານີ້ກະຖືວ່າເຮົາຍັງປະຕິບັດ ຫຼືວ່າຮັກສາເອກະລັກຂອງຕົວເອງໃຫ້ຄືເກົ່າ. ໂດຍ. ມາດຕະຖານຂອງຕົວເອງ ຕົວເອງເຄີຍແບບບ້ານໆ ກະໃຫ້ແບບແຕ່ງຕົວແບບບ້ານໆຄືເກົ່າເນາະ ບໍ່ໃຫ້ເຮັດເກີນເລີຍ ເພາະວ່າທຸກສິ່ງທຸກຢ່າງທີ່ເຮັດນີ້ກະຄືເຮົາບໍ່ໄດ້ຍ້ອນນ້ຳພັກນ້ຳແຮງ ແຕ່ເຮົາໄດ້ຍ້ອນຈາກຜູ້ໃຫຍ່ໃຈບຸນ ແລະກະຈາກເອກະລັກຄວາມໜ້າຮັກຂອງທ່ານເຈົ້າເນາະ. ໂດຍ. ເພິ່ນຈຶ່ງຄິດເຫັນຄຸນງາມຄວາມດີເນາະ ຄິດເຫັນຄວາມກະຕັນຍູຮູ້ບຸນຄຸນເນາະ ຄວາມດຸໝັ່ນຂະຫຍັນພຽນຂອງທ່ານເຈົ້າທັງສາມຄົນ ຈຶ່ງເຮັດໃຫ້ມີມື້ນີ້ເນາະ. ສະນັ້ນຈຶ່ງຢາກໃຫ້ຮັກສາໂຕນີ້ໄວ້ ຖ້າບໍ່ຮັກສາໂຕນີ້ກໍຄືທ່ານເຈົ້າກາຍເປັນແນວອື່ນ ເຮັດແບບແຕ່ງໂຕແບບຫຼູຫຼານັ້ນໆນີ້ໆ ເຂົາເຈົ້າກໍບໍ່ມັກແລ້ວເດ້ໂຕນັ້ນເດ້ເນາະ. ໂດຍ. ອັນນັ້ນກໍຄືສິ່ງທີ່ເຂົາເຈົ້າເປັນຫ່ວງ FC ກໍຄືຄອມເມັນມາຊັບພອດມາຢູ່ວ່າ ທຳອິດຮູ້ຈັກແບບໃດ ຢາກໃຫ້ທ່ານເຈົ້າຮັກສາເອກະລັກຂອງທ່ານເຈົ້າແບບນັ້ນຕະຫຼອດໄປເນາະ. ໂດຍ. ບໍ່ໃຫ້ປ່ຽນ ບໍ່ໃຫ້ແປງ. ໂດຍ. ແລະທ່ານເຈົ້າຈະບໍ່ໄດ້ແຕ່ເຮືອນເນາະ ນີ້ທາງດ້ານຫຼັງນີ້ກໍມີນ້ຳບາດານເນາະ. ມີແລ້ວ. ມີແລ້ວນ້ຳບາດານ ແຕ່ວ່ານ້ຳບາດານກໍຄືດັ່ງໄດ້ອະທິບາຍໄປໃນຕົ້ນຄລິບ 50 ເຊັນ. ກໍຄືຈະໃຊ້ໄດ້ ຕົວຢ່າງວ່າມື້ໜຶ່ງນີ້ໄດໄດ້ປະມານຫ້າຟຸຍ ແລ້ວກະມື້ຕໍ່ໄປຈຶ່ງໄດໄດ້ ເນື່ອງຈາກວ່ານ້ຳນີ້ມັນມີແຕ່ວ່າບໍ່ຫຼາຍ ແລະມັນເລິກເນາະ ແລະມັນເລິກ ແລ້ວທີນີ້ກະ ຖ້າປະມານຍາມຝົນນີ້ກໍອາດຈະຫຼາຍເນາະ. ໂດຍ. ຄືຊິເຕັມເລີຍນ້ຳນີ້ ຄືຊິເຕັມ. ເດືອນ 5 ນ້ຳບໍ່ຄ່ອຍຫຼາຍ ນະ ບໍ່ຄ່ອຍຫຼາຍ. ເພິ່ນກໍບອກແລ້ວວ່າຖ້າປະມານເດືອນ 6 ເດືອນ 7 ຍາມຝົນນະນ້ຳຈະຫຼາຍເນາະ. ບໍ່ຖືກເສັ້ນນ້ຳ ມັນບໍ່ຖືກເສັ້ນນ້ຳໃຫຍ່ປານໃດເນາະ. ໂດຍ. ຖືວ່າທີມງານຊ່າງເພິ່ນກໍຍອມມາແລ້ວ ແຕ່ກໍດີມົກດີໃຈທີ່ວ່າໄດ້ ແຕ່ບ່າວຕຸກກັບຊ່າງອຸ້ມກໍຊິເດີນທາງອອກໄປຊື້ອຸປະກອນເພື່ອຈະມາລອງຕໍ່ລອງເບິ່ງເນາະ. ໂດຍ. ເອົ້າ ຢາກເລົ່າເຖິງຄວາມປະທັບໃຈ ຫຼັງຈາກທີ່ທີມງານຊ່າງນີ້ມາເຮັດວຽກເປັນເວລາຫ້າມື້ ຖືວ່າໄວເນາະ. ໄວ. ໄວແຮງອີ່ຫຼີເນາະ ເພິ່ນກໍເຮັດໄວ ຖືວ່າເລັ່ງງານສຸດໆເລີຍ. ແລະສິ່ງທີ່ບ່າວຕຸກຢາກສອບຖາມ ຫຼືວ່າຢາກຖາມຈາກສາມສາວນີ້ກໍຄື ທີ່ຜູ້ໃຫຍ່ໃຈບຸນກໍຄືຫຼວງຕາຈິວນີ້ເພິ່ນເຮັດເຮືອນໃຫ້ເນາະ ຢາກໃຫ້ນ້ອງໆນີ້ມີອີ່ຫຍັງຢາກຈະບອກເພິ່ນເນາະ ນອກຈາກເງິນຈາກຄຳຈາກທອງຈາກສິ່ງຂອງຕ່າງໆ ວັດຖຸສິ່ງຂອງຕ່າງໆ ນ້ອງໆບໍ່ມີໃຫ້ ແລະນ້ອງໆມີຫຍັງຢາກຈະບອກ ຢາກຈະມອບໃຫ້ກັບຜູ້ໃຫຍ່ໃຈບຸນທີ່ເພິ່ນຊ່ວຍເນາະ. ຄັນຊິເວົ້າແລ້ວກະປຸກທ່ານເຈົ້າ ຫຼືວ່າດຶງທ່ານເຈົ້າຂຶ້ນມາເນາະ. ໂດຍ. ໃຫ້ມີມື້ນີ້. ນ້ອງລົ້ມຢູ່ຂຸມ ບັດນີ້ກໍຕ້ອງໄດ້ລຸກມາຢູ່ຖາງຢາງແລ້ວ. ແລ້ວກໍລົ້ມຢູ່ຂຸມເນາະ. ໂດຍ. ຄວາມລຳບາກແມ່ນບໍ່? ໂດຍ. ດຽວນີ້ກໍຖືວ່າດຶງຊີວິດ ຫຼືວ່າປຸກຊີວິດໃໝ່ ຫຼືວ່າເກີດໃໝ່ວ່າຊັ້ນເນາະ. ເກີດໃໝ່ ເກີດຝັນເລີຍ. ຄືຝັນເລີຍແມ່ນບໍ່? ໂດຍ. ຄິດບໍ່ຝັນວ່າຊິໄດ້ ວ່າຊິໄດ້ສ່ຳນີ້ເນາະ. ໂດຍ. ຖືວ່ານ້ອງໆເພິ່ນດີມົກດີໃຈຫຼາຍວ່າຊິມີມື້ນີ້. ເອົ້າ ຢາກໃຫ້ເຈົ້ານີ້ຂອບບຸນຂອບຄຸນເພິ່ນ ຫຼືວ່າມີຫຍັງຢາກບອກເພິ່ນກໍບອກເພິ່ນເລີຍ. ເອົ້າ ທັງສາມນ້ອງ. ນ້ອງໆກໍບໍ່ຄິດບໍ່ຝັນວ່າຊິໄດ້ເຮືອນແບບນີ້. ເວົ້າ ພາກັນເວົ້າກໍໄດ້ ຫຼາຍໆຄົນ. ໂດຍ ສາມຄົນບໍ່ຄິດບໍ່ຝັນວ່າຊິໄດ້ມື້ນີ້. ເວົ້າເລີຍວ່າຊິມີມື້ນີ້ເນາະ. ນ້ອງໆກໍໄດ້ແຕ່ເບິ່ງຢູ່ໃນຄລິບວ່າເຂົາໄປຊ່ວຍເຫຼືອຄົນອື່ນ. ແຕ່ມື້ນີ້ກໍຕ້ອງໄດ້ ບໍ່ຄິດບໍ່ຝັນວ່າ ຊິມາທັບຫົວນ້ອງອີກໄດ້. ຊິວ່າບຸນຊິລົ້ນທັບເນາະ. ຊິມີຄົນມາຊ່ວຍເຫຼືອນ້ອງໆ. ບໍ່ຄິດບໍ່ຝັນວ່າຊິມີຜູ້ເບິ່ງເຫັນເນາະ. ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນທີ່ເບິ່ງເຫັນຄວາມດຸໝັ່ນຂະຫຍັນພຽນຂອງນ້ອງໆເນາະ ກໍເລີຍເຮັດໃຫ້ນ້ອງໆມີມື້ນີ້ແມ່ນບໍ່? ໂດຍ. ອັນນີ້ຄືຄວາມດີມົກດີໃຈຂອງນ້ອງໆ ກໍຖືວ່ານີ້ແຫຼະເຂົາວ່າ ແຂ່ງຫາເງິນຫາຄຳ ຫຼືວ່າແຂ່ງພາຍເຮືອ ເຮົາແຂ່ງໄດ້ເນາະ ແຕ່ແຂ່ງບຸນແຂ່ງວາດສະໜານີ້ແຂ່ງກັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ອັນນີ້ກໍຄືບຸນລົ້ນທັບສາມສາວແລ້ວເນາະ ກວ່າຖືກເລກອີກ ຄືຄວາມຝັນເລີຍເນາະ. ໂດຍ. ນີ້ທາງດ້ານຫຼັງນີ້ກໍຄືເຮືອນຂອງນ້ອງໆເພິ່ນເນາະ ຖືວ່າສຳເລັດໄປສ່ຳນີ້ກໍຖືວ່າ ໂອ້ ດີແລ້ວເດ້ເນາະ. ແຕ່ຖ້າສົມມຸດເຮົາບໍ່ມີ ບໍ່ຄິດບໍ່ຝັນວ່າຊິໄດ້ ເພາະວ່າພໍ່ກໍຕາຍຕັ້ງແຕ່ເດັກ ແມ່ກໍບໍ່ໄດ້ຢູ່ ແມ່ກໍບໍ່ໄດ້ຢູ່ນຳເນາະ. ຢູ່ນຳພໍ່ເຖົ້າແມ່ເຖົ້າ ບໍ່ຄິດບໍ່ຝັນວ່າຊິມີຜູ້ໃຫຍ່ໃຈບຸນ ຫຼືວ່າຕາທີ່ມາເອັນດູນ້ອງໆທັງສາມຄົນ ທີ່ຊັບພອດນ້ອງໆທັງສາມຄົນມາຕະຫຼອດ ຈົນມາຮອດມື້ນີ້ ທັງຊື້ທັງເຄື່ອງຂອງ ທັງກະຕຸ້ນ ຄົບທຸກຢ່າງ ແລ້ວກໍໄດ້ເຮືອນອີກ ທັງໄດ້ ເຈາະນ້ຳດານອີກ ໄດ້ເຈາະນ້ຳອີກເນາະ. ເວົ້າບໍ່ອອກ ເວົ້າບໍ່ຖືກ ໄດ້ທຸກຢ່າງ ດີໃຈແຮງ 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 ຕື່ນຕັນໃຈແຮງເນາະ. ໂດຍ ບໍ່ຄິດບໍ່ຝັນເລີຍ ເພາະວ່າບໍ່ມີໃຜ ເພາະວ່າຢູ່ຄອບຄົວກໍທຸກຍາກລຳບາກແຮງ ບໍ່ມີໃຜ ບໍ່ມີໃຜຊັບພອດ. ໂດຍ. ບໍ່ມີໃຜເບິ່ງແຍງ. ໂດຍ ແຕ່ຍັງມີ ຍັງເຈີອ້າຍໃຈບຸນທີ່ມາເຫັນໃຈນ້ອງ ໆ ຈົນມາເຈີອ້າຍຕຸກ ແລ້ວກໍ FC FC ທຸກຄົນເອັນດູນ້ອງໆ. ນີ້ແຫຼະ ອ້າຍກໍຖືວ່າ ຄັນຊິເວົ້າແລ້ວກໍເປັນສ່ວນໜຶ່ງຂອງນ້ອງໆ ກໍຄືບ່າວຕຸກເປັນຜູ້ມາຖ່າຍເນາະ ຖ່າຍຄລິບເນາະ ເພື່ອເຜີຍແຜ່ ເພື່ອເຜີຍແຜ່ວິຖີຊີວິດຂອງນ້ອງໆ ໃຫ້ FC ໄດ້ເບິ່ງໄດ້ຊົມ ອັນທີໜຶ່ງ. ອັນທີສອງກໍຄືບ່າວຕຸກໄດ້ບອກໄດ້ສອນກິລິຍາມາລະຍາດຕ່າງໆ ໃນການວາງໂຕ ໃນການ ເພາະວ່ານ້ອງບໍ່ເຄີຍມີພໍ່ ບໍ່ມີໃຜສອນ ບໍ່ມີໃຜສອນ ບໍ່ມີໃຜບອກເນາະ. ໂດຍ ຕັ້ງແຕ່ມາເຈີອ້າຍຕຸກ ອ້າຍຕຸກມາສອນແນວນີ້ແນວນີ້ ນ້ອງກໍຈຳ ກໍເລີຍຈຳເນາະ. ໂດຍ ກໍເລີຍເຮັດໃຫ້ມີມື້ນີ້. ໂດຍ. ຈົນຈັກສອນບໍ່ສອນເນາະ. ໂດຍ. ແຕ່ກ່ອນຢູ່ກັນແຕ່ສອງຄົນ. ອ້າວ ໄອແລ້ວ ອ້າວ ບໍ່ເປັນຫຍັງ ໄອໂລດ. ຖືວ່າເປັນຫວັດບໍ່ສະບາຍເນາະ ແຕ່ລະຄົນເນາະ. ຄັນຄໍແມ່ນບໍ່? ມັນໄອຄັນຄໍແມ່ນບໍ່? ຄັນແຮງຈັ່ງນີ້. ຢາເບິດແລ້ວ ບໍ່ມີຢາ. ເອົາ ດຽວໄປ ດຽວຊິຊື້ຢານັ້ນມາໃຫ້ ຢາອົມ ຢາອົມມະຂາມປ້ອມ. ນັ້ນລະ ດຽວຊິຊື້ຢາອົມມາໃຫ້. ກໍນີ້ແຫຼະ ກໍໄດ້ມາບອກມາສອນນ້ອງໆເນາະ ກໍເພື່ອຢາກໃຫ້ນ້ອງໆນີ້ເປັນຄົນຮູ້ຜູ້ດີເນາະ. ກໍຄິດໃສ່ວ່າພໍ່ຂາດພໍ່ ແລະຕ້ອງອາໄສຢູ່ກັບພໍ່ເຖົ້າແມ່ເຖົ້າ ກະມັນບໍ່ສ່ຳຢູ່ກັບພໍ່ກັບແມ່ເຈົ້າຂອງເນາະ. ຄັນວ່າໝູ່ຮ້າຍກໍຍັງວ່າຕ້ອງ ຄັນພໍ່ແມ່ຮ້າຍນີ້ກໍຖືວ່າ ພໍ່ແມ່ຮ້າຍ ບໍ່ຄຽດປານໃດເນາະ. ໂດຍ. ກັບພໍ່ແມ່ເຮົາ ແຕ່ວ່າອັນນີ້ວ່າຈຳເປັນເຮົາໄດ້ຢູ່ນຳເຂົາເຈົ້າເນາະ. ໂດຍ. ກໍຈົນວ່າ ຕ້ອງອົດຕ້ອງທົນ ຕ້ອງອົດຕ້ອງທົນ ຈຶ່ງມີມື້ນີ້. ໂດຍ. ທຸກສິ່ງທຸກຢ່າງທີ່ເຮັດໄປເວົ້າໄປນີ້ກໍຄື ເພາະວ່າຕັ້ງແຕ່ເດັກເນາະ ນ້ອງເຮັດທຸກຢ່າງ ບໍ່ມີຫຍັງ ເຮັດມາຕັ້ງແຕ່ນ້ອຍຈົນໃຫຍ່ແລ້ວເນາະ. ໂດຍ. ບໍ່ມີຫຍັງ ມີແຕ່ເກີບກັບເສື້ອ ໄດ້ໃສ່ກັບເຂົ້າ ໄດ້ກິນເຂົ້າຊື່ໆ. ໂດຍ. ເຮັດວຽກສວນມັນນີ້ກໍບໍ່ໄດ້ມີເງິນເກັບ ບໍ່ມີ ຕັ້ງແຕ່ປີ 2023 24 ນ້ອງກໍໄດ້ທັງເສື້ອ ທັງເກີບ ທັງອີ່ຫຍັງ ທັງລົດອີກເນາະ ທັງລົດ ທັງກະຕຸ້ນລົດ ທັງກະຕຸ້ນ ລົດຈັກ ລົດຫຍັງ ບໍ່ຄິດ 2 ປີ ແຕ່ໄດ້ທຸກຢ່າງ. ຖືວ່າ ໄດ້ທຸກຢ່າງ ແຕ່ນ້ອງເຮັດຕັ້ງແຕ່ອາຍຸ 7-8 ປີ ເຮັດຈົນຮອດ ຕັ້ງແຕ່ 5 ປີ ຕຳເຂົ້າ 19 ປີ ແຕ່ຍັງເລີຍ ຍັງເລີຍ ຕຳເຂົ້າ ມີແຕ່ເກີບ ໃສ່ເກີບ ຕົວ ຮອດ 12 ປີແລ້ວກໍເຮັດໄຮ່ ເຮັດໄຮ່ ຕອນນັ້ນຍັງບໍ່ມີສວນມັນ. ກໍເຮັດໄຮ່ກິນເຂົ້າຊື່ເນາະ. ໂດຍ. ປູກເຂົ້າກິນຊື່. ເອົ້າ ກໍບໍ່ເປັນຫຍັງເດີ ອ້າຍຊິວ່າຈັ່ງຊີ້ເນາະ. ກະອັນນີ້ຄືຄວາມຄິດເຫັນໃນມຸມມອງຂອງນ້ອງໆ ແຕ່ວ່າເຖິງເຮົາຈະ ເຄີຍລຳບາກ ສິ່ງທີ່ທ່າເຈົ້າເຄີຍລຳບາກມາຫັ້ນແຫຼະ ອັນນັ້ນຄືເອກະລັກຂອງທ່າເຈົ້າ ທີ່ເຮັດໃຫ້ຜູ້ໃຫຍ່ໃຈບຸນ ຫຼືວ່າຄົນທີ່ເບິ່ງຄລິບທ່າເຈົ້າເອັນດູສົງສານ ແລະ ເຮັດໃຫ້ທ່າເຈົ້ານີ້ມີມື້ນີ້ເນາະ. ຖ້າສົມມຸດທ່າເຈົ້າເຮັດແບບໂຕແບບວ່າ ແບບຄືຄົນໃນເມືອງໄຮໂຊ ແບບພໍ່ແມ່ເຂົາມີເນາະ ໂດຍທີ່ວ່າລູກເຕົ້ານີ້ໜຶ້ງເຂົ້າກໍບໍ່ເປັນເນາະ ເຮັດຢູ່ເຮັດກິນນັ້ນນີ້ກໍບໍ່ເປັນ ອັນນັ້ນກໍຄືເຂົາເຈົ້າຈະບໍ່ຊ່ວຍໄດ້ແບບນັ້ນໃດເນາະ. ມີແຕ່ອິດສາ. ອັນນີ້ ໂອ້ ເຂົາຄືມີພໍ່ເປັນແທ້ ຄືມີຄົບທຸກຢ່າງ. ແຕ່ອັນນີ້ບໍ່ເປັນຫຍັງ ສິ່ງຄວາມຈົນນີ້ແຫຼະເນາະ ຄວາມຈົນນີ້ເຮັດໃຫ້ເຮົາມີໃຈເນາະ ມີມົກມີໃຈ ເຮັດໃຫ້ເຮົາຢາກໄດ້ ເຮັດໃຫ້ເຮົາຢາກມີ ເຮັດໃຫ້ເຮົາອົດທົນ ເຮັດໃຫ້ເຮົາເຂັ້ມແຂງ ເຮັດໃຫ້ເຮົາ ໃຈກັບ ເຮັດໃຫ້ເຮົາສູ້ ແມ່ນ ເຮັດໃຫ້ເຮົາສູ້ເນາະ ເຮົາຈຶ່ງມີມື້ນີ້. ອັນນີ້ເຮົາບໍ່ຕ້ອງເສຍໃຈ ຖ້າເຈົ້າຍັງໜຸ່ມຍັງນ້ອຍໝົດທຸກຄົນເນາະ ທຸກຄົນບໍ່ໄດ້ໂຊກດີຄືຈຸເຈົ້າເນາະ. ໂດຍ. ໝົດບ້ານຕຸ້ມລີ ຖ້າເຈົ້າໄດ້ໂຊກດີ ເຂດນີ້ຖ້າເຈົ້າໂຊກດີທີ່ສຸດ ໂຊກດີທີ່ສຸດແລ້ວ. ຈັ່ງໃດກໍໃຫ້ຮັກໃຫ້ແພງກັນໝົດສາມຄົນ ໂດຍ ບໍ່ໃຫ້ປະບໍ່ໃຫ້ຖິ້ມກັນເນາະ ເອື້ອຍສອງນ້ອງໜຶ່ງ ມີຫຍັງບິແບ່ງປັນກັນ ໂດຍ ບໍ່ໃຫ້ຂີ້ຖີ່ ບໍ່ໃຫ້ຈິດໃຈຄັບແຄບ ໃຫ້ເປັນຄົນໃຈບຸນເນາະ ໃຫ້ທານ ອັນໃດພໍຊ່ວຍກັນໄດ້ຊ່ວຍເນາະ ຊ່ວຍເງິນຊ່ວຍຄຳບໍ່ໄດ້ກໍເຫື່ອແຮງ ແມ່ນບໍ່? ໂດຍ. ແລ້ວກໍບໍ່ໃຫ້ລືມບຸນລືມຄຸນ ຜູ້ທີ່ເພິ່ນລ້ຽງອຸປະກາລະບູຊາເຮົາມາ ລ້ຽງດູເຮົາມາ ກໍຄືຜູ້ເປັນແມ່ ຜູ້ເປັນພໍ່ ຜູ້ເປັນພໍ່ເຖົ້າ ແມ່ເຖົ້າ ພໍ່ຕາ ແມ່ນາຍ ຄົນໃກ້ຊິດ ສະໜິດຕິດແທດທີ່ຊ່ວຍເຫຼືອຊັບພອດໃຫ້ເຈົ້າມາ ກໍບໍ່ໃຫ້ລືມບຸນລືມຄຸນເພິ່ນ. ກະເຮົາກະຢູ່ເຮືອນເຮົາ ແຕ່ວ່າເຮົາກະມີຫຍັງຊ່ວຍໄດ້ເຮົາກະຊ່ວຍເນາະ ສ່ຳທີ່ເຮົາຊ່ວຍໄດ້. ໂດຍ. ເຮັດຄືຜ່ານມາແຕ່ເກົ່າ ບໍ່ໃຫ້ປະບໍ່ໃຫ້ຖິ້ມ ມີຫຍັງກະບິແບ່ງປັນກັນຢູ່ ສູ້ກັນກິນເນາະ ໄປຫາປູຫາປາໄດ້ກະເອົາ ເຮົາສ່ວນໜຶ່ງ ເຂົາສ່ວນໜຶ່ງເນາະ. ໂດຍ. ເພາະວ່າເຂົາເຈົ້າກະ ຖ້າເຈົ້າກະເປັນສ່ວນໜຶ່ງໃນຊີວິດຂອງເຂົາເຈົ້າແລ້ວ ໂດຍ ກະຄືຄວາມສຸກກະເກີດຈາກຈຸເຈົ້ານຳ ແຕ່ຖ້າສົມມຸດຈຸເຈົ້າມາຢູ່ເຮືອນຈຸເຈົ້າແລ້ວ ບາງທີເຂົາກະເຫງົາເດ້ເນາະ. ໂດຍ. ເຫງົາ. ຕ້ອງເຫງົາ ກະເຫງົາເດ້ນັ້ນແຫຼະ. ມີຄົນໂຍກ. ມັນມີຄົນໂຍກ ແລ້ວວຽກມັນກະຊິໜັກໄປທາງເມຍແມ່ສຸລິນ ແມ່ສຸລິນພຸ້ນແຫຼະເນາະ. ໂດຍ. ກະນັ້ນ ແຕ່ວ່າຖ້າເຈົ້າກໍຕ້ອງໄດ້ເຮັດຄືເກົ່າ ໃຫ້ໄປຫາມາແວ່ ໃຫ້ເຮັດຄືເກົ່າໝົດ ແຕ່ ເຮັດວຽກຄືເກົ່າ ແຕ່ວ່າຢູ່ອັນນີ້ ຢູ່ນີ້ ແຕ່ໄປເຮັດວຽກຢູ່ພຸ້ນ ນອນຢູ່ພີ້ ມີເຮືອນເປັນຂອງເຈົ້າຂອງແລ້ວເນາະ. ປະເຮືອນບໍ່ໄດ້. ປະເຮືອນບໍ່ໄດ້ບັດນີ້ເນາະ. ເອົ້າ ອັນນີ້ກໍຄືເລົ່າຈົນເພີນເລີຍພີ່ນ້ອງເອີຍ. ນີ້ເວົ້າເຖິງຄວາມປະທັບໃຈຂອງນ້ອງໆ ກະຮູ້ສຶກດີມົກດີໃຈຫຼາຍ. ເອົ້າ ກ່ອນຈາກກັນໄປ ກໍຢາກໃຫ້ທັງສາມນ້ອງນີ້ ມີຫຍັງເນາະ ຢາກບອກຫຼວງຕາເພິ່ນ ທີ່ເພິ່ນຊ່ວຍສ້າງບ້ານ ເຈາະນ້ຳບາດານ ເຮັດທຸກສິ່ງທຸກຢ່າງໃຫ້ຈົນນ້ອງມີມື້ນີ້. ເອົ້າ ມີຫຍັງບອກເພິ່ນເລີຍ. ຂໍຂອບຄຸນ ຂອບຄຸນຫຼວງຕາຈິວທີ່ຊັບພອດ ທີ່ຊັບພອດນ້ອງໆ ລູກຫຼານທັງສາມຄົນ ຊ່ວຍສ້າງບ້ານ ທີ່ຊ່ວຍສ້າງບ້ານ ແລະ ເຈາະນ້ຳບາດານ ໃຫ້ລູກຫຼານທັງສາມຄົນເນາະ. ລູກຫຼານບໍ່ມີຫຍັງຊິອວຍພອນ ມີແຕ່ ມີແຕ່ຄຳວ່າອວຍພອນ ບໍ່ມີຫຍັງໃຫ້ ມີແຕ່ຄຳວ່າອວຍພອນ. ເງິນຄຳບໍ່ມີໃຫ້ ເງິນຄຳບໍ່ມີໃຫ້ ມີແຕ່ຄຳອວຍພອນຈາກເລັກໆນ້ອຍໆ. ຂໍໃຫ້ຫຼວງຕາຈິວ ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ໂລກໄພໄຂ້ເຈັບ. ສາທຸ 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 ສາທຸ. ໂອເຄເນາະ ປະມານນີ້ເນາະ. ໂດຍ. ນີ້ຄືຄວາມປະທັບໃຈ. ເອົ້າ ກໍບໍ່ມີຫຍັງຫຼາຍທ່ານຜູ້ຊົມເອີຍ ກໍຊິຂໍລາໄປກັບຮູບພາບບັນຍາກາດທີ່ບ້ານສາມສາວ ແລ້ວກໍທາງດ້ານຫຼັງນີ້ເລີຍ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນ ເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.